ມາທຸກຄົນ, ມື້ນີ້ເຮົາມາຮຽນຮູ້ຄຳສັ່ງຄຳວ່າ find text ນັ້ນກໍຄືການຄົ້ນຫາຄຳ, count text ຄືການນັບຄຳ ແລະ replace text ແມ່ນການແທນຄຳ. ໃນຄຳສັ່ງທຳອິດ ເຮົາຈະຮູ້ຄຳສັ່ງກ່ຽວກັບ find text ກ່ອນ. ແມ່ນຫຍັງ? find text ໝາຍຄວາມວ່າເຮົາຈະຊອກຫາຂໍ້ມູນ ຢ່າງເຊັ່ນວ່າ ຂ້ອຍຊື່ໂຕບີ ມາຈາກປະເທດລາວ. ເຮົາຢາກຮູ້ວ່າຄຳໃດຄຳໜຶ່ງ, ສົມມຸດວ່າໃນປະໂຫຍກນັ້ນມີຄຳຫຼາຍ, ເຮົາສາມາດແທນທີ່ໃນການຊອກໄດ້. ຢ່າງເຊັ່ນວ່າ text ຂ້ອຍ ໃນທີ່ນີ້ເຮົາທົດລອງຄຳວ່າ ປິ່ນ ຄຳວ່າ ປິ່ນ text find d ນີ້ເນາະ, ເຮົາໃຊ້ຄຳວ່າ d ຢູ່ໃນນີ້, ເຮົາຈະລອງເບິ່ງວ່າຄຳສັ່ງມັນຈະອອກມາແບບໃດ. ຄຳວ່າ d d ໝາຍຄວາມວ່າມີຢູ່ໃນຄຳທີຫ້າ, ຄຳທີໜຶ່ງ, ຄຳທີສອງ, ຄຳທີສາມ, ຄຳທີສີ່, ຄຳທີຫ້າ ແມ່ນຄຳທີຫ້າຂອງປະໂຫຍກເນາະ. ໃນທີ່ນີ້ this ຖ້າສົມມຸດວ່າເຮົາປ່ຽນຄຳອື່ນເບິ່ງ, ລອງເບິ່ງມັນຈະເຫັນບໍ່? ເຮົາລອງໃຊ້ຄຳວ່າຄຳທຳອິດເບິ່ງ. ເມື່ອກີ້ເຮົາໃຊ້ຄຳວ່າ d ຫຼືເຮົາໃຊ້ຄຳວ່າລາວ ຄຳສຸດທ້າຍຊະເນາະ. ຢ່າງເຊັ່ນວ່າ ລາວແມ່ນຄຳທີ 34 ເຮົາກໍນັບໄປເລີຍ. ນີ້ແມ່ນຄຳທີ 34 ຄຳວ່າລາວ. ນີ້ແມ່ນຄຳສັ່ງ find text. ເຮົາມາຮຽນຮູ້ຄຳສັ່ງທີສອງ. ໃນຄຳສັ່ງທີສອງທີ່ເຮົາຮຽນຮູ້ມື້ນີ້ກ່ຽວກັບການ count text ໝາຍຄວາມວ່າເຮົາຈະສາມາດນັບຄຳຢູ່ໃນ paragraph ຢູ່ໃນປະໂຫຍກ. ຢ່າງເຊັ່ນວ່າເຮົາມາຍົກຕົວຢ່າງຢູ່ໃນ Word ຢູ່ໃນ Excel ທີ່ມັນມີຄຳຫຼາຍຄຳຊ້ອນກັນ, ເຮົາຢາກຮູ້ວ່າມີຈຳນວນຈັກຄຳ, ເຮົາກໍສາມາດໃຊ້ຄຳສັ່ງ count ໄດ້. ຢ່າງເຊັ່ນວ່າໃນປະໂຫຍກນີ້ ລຸງສີ, ລຸງສາ, ລຸງແກ້ວ, ລຸງຈຳປາ ເປັນຄຳທີ່ວ່າມີຊ້ອນກັນຄຳວ່າລຸງ. ເຮົາຢາກຮູ້ວ່າມີຈັກຄຳ, ເຮົາມາລອງທົດໃຊ້ຄຳສັ່ງ print count text ນີ້ລອງເບິ່ງ. ອັນນີ້ແມ່ນສູດ print ວົງເລັບ text count ແລ້ວກໍລຸງ ຊອກ ໝາຍຄວາມວ່າຄົ້ນຫາຄຳວ່າລຸງ. ນີ້ຄຳຕອບອອກມາ ຄຳວ່າລຸງສີ, ລຸງສາ, ລຸງຈຳປາ ມີທັງໝົດຢູ່ສີ່ຄັ້ງທີ່ຊ້ອນກັນໃນຄຳວ່າລຸງ. ນີ້ແມ່ນຄຳສັ່ງຂອງການໃຊ້ຄຳສັ່ງ count ເນາະ ໃນ Python. ຕໍ່ມາໃນຄຳສັ່ງສຸດທ້າຍຂອງມື້ນີ້ ເຮົາຈະໃຊ້ຄຳສັ່ງວ່າຄຳສັ່ງ text update ເນາະ. text update ໝາຍຄວາມວ່າເຮົາພິມຕົວເລກຕົວໜຶ່ງເຂົ້າໄປ ແລ້ວເວລາເຮົາພິມຕົວເລກ update ມັນຈະກໍ update ຂຶ້ນມາ. ຢ່າງເຊັ່ນວ່າ text ຂ້ອຍເປັນນັກຮຽນໃນປີ 2025 ປີນີ້ກໍໃກ້ຊິຮອດແລ້ວເນາະ, ທ້າຍປີລະ ວັນຄຣິສມາດ ແລ້ວກໍ 2026 ກໍອີກບໍ່ພໍເທົ່າໃດ ຮອດຫ້າມື້. ເຮົາສາມາດໃຊ້ຄຳສັ່ງນີ້ text ເຮົາພິມ update text replace ໃນຢູ່ນີ້ໝາຍຄວາມວ່າໂຕທີ່ເຮົາຕ້ອງການຄົ້ນຫາ 2025 ເພື່ອ update ແລະ ແທນທີ່ຄ່າໃໝ່ນັ້ນກໍຄື 2026 ເຮົາສາມາດໃສ່ນີ້. ຢູ່ໃນປະໂຫຍກນີ້ ຂ້ອຍເປັນນັກສຶກສາປີ 2025 ແລ້ວເຮົາຊິມາລອງ ແລ້ວໃຊ້ຄຳສັ່ງ print update ລອງເບິ່ງເນາະ ມັນຊິອອກມາແນວໃດ. ກົດ print ເດ ຂ້ອຍເປັນນັກສຶກສາ ເປັນນັກຮຽນໃນປີ 2026 ເປັນຄຳສັ່ງ update. ນີ້ກໍເປັນຄຳສັ່ງສາມຄຳສັ່ງພື້ນຖານທີ່ເຮົາໃຊ້ໃນຮຽນ Python ໃນມື້ນີ້. ລາກ່ອນ ແລ້ວພົບກັນໃໝ່ໃນຄັ້ງໜ້າ.